ໃນ 178 ຄົນນີ້ ເນື່ອງຈາກວ່າການແກ້ໄຂການຊົດເຊີຍນີ້ບໍ່ໄປບໍ່ມາ ທ່ານປະທານ. ເຈົ້າແຂວງນີ້ກະສອງເຈົ້າແຂວງແຫຼະມາຮັບໃຊ້ຮັບຜິດຊອບນີ້. ສະນັ້ນຈຶ່ງສະເໜີໃຫ້ອົງການກວດກາແຫ່ງລັດນີ້ ສືບຕໍ່ກວດເນາະ ການຊົດເຊີຍ ເພາະວ່າອັນບໍລິສັດນີ້ເພິ່ນກໍຍອມແລ້ວເດ້ວ່າ ເຂື່ອນແຕກແຕ່ 2018 ຢູ່ທີ່ເມືອງສະໜາມໄຊ ບາງຄອບຄົວຍັງບໍ່ໄດ້ຮັບການແກ້ໄຂ ແລະ ຍັງບໍ່ທັນໄດ້ຮັບຄ່າຊົດເຊີຍ. ຜູ້ແທນຈາກແຜນດັ່ງກ່າວ ມາສະເໜີຕໍ່ສະພາແຫ່ງຊາດ ຮີບດ່ວນແກ້ໄຂ ແລະ ຢາກໃຫ້ເງິນທຸກກີບຕົກເຖິງມືປະຊາຊົນ. ສະບາຍດີ FC ແຟນຄລັບທຸກໆທ່ານ ບໍ່ວ່າຈະເປັນຄົນລາວ ຄົນໄທ ທີ່ເຂົ້າມາໃຫ້ກຳລັງໃຈກັນຕະຫຼອດເວລາ. ເຮົາຈະພາທຸກຄົນໄປຕິດຕາມເລື່ອງລາວການປະຊຸມສະພາໃນມື້ທີ່ຜ່ານມານີ້ ກໍຖືວ່າຍັງເດືອດຟົດຟື້ນກັນຢ່າງຕໍ່ເນື່ອງ. ມີຫຼາຍບັນຫາທີ່ທັງຜູ້ແທນສະພາ, ຜູ້ແທນປະຊາຊົນສະເໜີຢາກໃຫ້ສະພາແຫ່ງຊາດຊ່ວຍກັນແກ້ໄຂບັນຫາ ນັ້ນກໍຄືເລື່ອງເຂື່ອນແຕກ. ໃນປີ 2018 ຢູ່ພາກໃຕ້ຂອງປະເທດລາວ, ຕົວແທນສະພາ, ຕົວແທນປະຊາຊົນຢູ່ແຂວງດັ່ງກ່າວ ມາສະເໜີຕໍ່ສະພາ ບອກວ່າໃຫ້ໜ່ວຍກວດກາພັກລັດ ຂໍອະໄພ, ລົງເຂົ້າໄປກວດກາໂຕຈິງວ່າມັນເປັນບັນຫາອີ່ຫຍັງແທ້. ເງິນທາງບໍລິສັດຕົກລົງເຊັນໃຫ້ຮຽບຮ້ອຍ, ແຕ່ເປັນຫຍັງຄືບໍ່ທັນຊົດເຊີຍໃຫ້ກັບທັງຜູ້ທີ່ເສຍຫາຍເທື່ອ? ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ຈາກຕົວແທນສະພາແຫ່ງຊາດເຂດພາກໃຕ້ນຳສະເໜີດ້ວຍຕົນເອງ. ໄປຊົມພ້ອມໆກັນເລີຍ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນປະທານກວດກາແຫ່ງລັດ, ປະທານອົງການກວດສອບແຫ່ງລັດທີ່ເຄົາລົບ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກຜູ້ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຊື່ ພອນມະນີ ຂຽນໄຊຍະວົງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 17 ແຂວງອັດຕະປື, ຂໍອະນຸຍາດມີຄຳເຫັນຕໍ່ບົດລາຍງານຂອງອົງການກວດກາແຫ່ງລັດ. ໂດຍພື້ນຖານແລ້ວ, ຂ້າພະເຈົ້າຂໍສະແດງຄວາມເປັນເອກະພາບ ແລະ ກະຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງການຈັດຕັ້ງປະຕິບັດວຽກງານຂອງອົງການກວດກາແຫ່ງລັດ ແລະ ກະເອກະພາບຢ່າງສູງຕໍ່ບົດລາຍງານຂອງບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດທີ່ມີຄຳເຫັນໄປກ່ອນໜ້ານັ້ນ. ແຕ່ຂ້າພະເຈົ້າກະຂໍອະນຸຍາດມີຄຳເຫັນຕາມຄຳເຈາະຈີ້ມຂອງທ່ານປະທານ ກ່ຽວກັບການກວດກາການຊົດເຊີຍໃຫ້ແກ່ປະຊາຊົນ ໄດ້ຮັບຜົນກະທົບຈາກອຸບັດຕິເຫດສັນເຂື່ອນ D ຂອງເຂື່ອນເຊປຽນເຊນ້ຳນ້ອຍແຕກພັງຢູ່ເມືອງສະໜາມໄຊຫັ້ນເນາະ. ຕາມບົດລາຍງານຂອງອົງການກວດກາແຫ່ງລັດ ກະເຫັນວ່າມາຮອດປັດຈຸບັນນີ້ ເຫັນວ່າມູນຄ່າຊົດເຊີຍໃນການເກັບກຳຊັບສິນ ຜົນລະປູກໝາກໄມ້ໃຫ້ໝາກ ໄມ້ອຸດສາຫະກຳ ແລະ ຂໍ້ມູນຕົກຫຼົ່ນ ແລະກະຊັບສິນທີ່ມີມູນຄ່າ ເຄື່ອງເກົ່າຂອງແກ່ ເຫັນວ່າມູນຄ່າເພີ່ມຂຶ້ນເນາະ. ອັນນີ້ພາກບໍລິສັດຄູ່ກໍລະນີບໍ່ຍອມຮັບມູນຄ່າຊົດເຊີຍ ເນື່ອງຈາກວ່າມີມູນຄ່າເພີ່ມຂຶ້ນຈາກເກົ່າເນາະ. ເຫດຜົນເນາະ ເຮັດໃຫ້ມູນຄ່າເພີ່ມຂຶ້ນຫັ້ນເນາະ ຂ້າພະເຈົ້າຢາກມີຄຳເຫັນຄືແນວນີ້. ເວລາທີ່ເກີດເຫດຢ່າງກະທັນຫັນນັ້ນ ພາກລັດພວກເຮົາກໍໄດ້ເຮັດເກັບກຳຂໍ້ມູນທົດລອງເປັນໜຶ່ງບ້ານເນາະ. ເວລານັ້ນປະຊາຊົນທີ່ໄດ້ຮັບຜົນກະທົບສະພາບຮ່າງກາຍກໍບໍ່ປົກ ຈະເປັນຫ່ວງນຳພໍ່ແມ່ລູກເຕົ້າອີ່ຫຍັງທີ່ເສຍຊີວິດໄປໃນຄັ້ງນັ້ນ ກໍເລີຍບໍ່ ອັນນັ້ນ ລາຍງານຜົນອັນເນື້ອໃນຂໍ້ມູນຂອງຕົນເອງຫັ້ນບໍ່ຄົບຖ້ວນເນາະ. ສະນັ້ນຕໍ່ມາພາຍຫຼັງທີ່ສະພາບປົກກະຕິແລ້ວ ພາກລັດພວກເຮົານີ້ກະເອົາຟອມລົງໄປເກັບກຳຂໍ້ມູນຕື່ມ. ສະນັ້ນການຊົດເຊີຍໃນຄັ້ງນີ້ບໍ່ ອັນນັ້ນ ຈຶ່ງເພີ່ມຂຶ້ນເນາະ ແບບຟອມ ຈາກແບບຟອມ 13 ໜ້າຫັ້ນ ມູນຄ່ານີ້ປະມານຢູ່ 297 ຕື້ກີບເນາະ. ແຕ່ໃນຈຳນວນດັ່ງກ່າວຫັ້ນເນາະ ຜ່ານມາ ມາຮອດປັດຈຸບັນນີ້ກະບໍ່ທັນໄດ້ຮັບການແກ້ໄຂ ແລະກະຄົ້ນຄວ້າ. ແຕ່ມາຮອດວັນທີ 17 ເດືອນມີນາ 2025 ນີ້ເນາະ ປາກົດວ່າໄດ້ເຮັດອັນນັ້ນ ຄູ່ສັນຍາສາມຝ່າຍ ແລະ ບໍລິສັດກະຍອມຮັບໃຊ້ຊົດເຊີຍໃນຈຳນວນອັນນັ້ນ 10 ລ້ານໂດລາ ຖ້າວ່າຄິດເປັນເງິນກີບນີ້ປະມານຢູ່ 210 ກວ່າຕື້ເນາະ ຖືວ່າຂາດຢູ່ປະມານ 87 ຕື້ ຕາມການຄິດໄລ່ນີ້ເນາະ. ແຕ່ວ່າມາຮອດປັດຈຸບັນນີ້ ມື້ນີ້ ປັດຈຸບັນ ກະຖືວ່າ ພາກຄະນະສະເພາະກິດໄດ້ລົງເກັບກຳຂໍ້ມູນ ແລະກະຕັດຮອນເຄື່ອງຂອງປະຊາຊົນຫັ້ນແຫຼະ ເປັນຕົ້ນວັດຖຸມີຄ່າ ເປັນໄມ້ໄຮ່ໝາກ ເຄື່ອງກໍ່ສ້າງທີ່ລູກເຕົ້າຈະອອກຄອບຄົວໃໝ່ອື່ນໆເນາະ ຕັດລົງຕາມການອັນຕົກລົງຂອງເຈົ້າແຂວງຫັ້ນເນາະ ແຕ່ວ່າກໍບໍ່ທັນສຳເລັດ. ສະນັ້ນ ແລະຈາກນັ້ນຜູ້ປະກອບການຈຳນວນໜຶ່ງກໍບໍ່ໄດ້ຮັບການແກ້ໄຂມາຮອດປັດຈຸບັນນີ້ເນາະ ບໍ່ໄດ້ຮັບການແກ້ໄຂ. ສະນັ້ນຢູ່ໃນຂອດທີສອງນີ້ ຂອດການກວດກາຄວາມຮັບຜິດຊອບຂອງພະນັກງານລັດຂອງພວກເຮົານີ້ນະ ຢູ່ໃນນີ້ເພິ່ນກະຮູ້ແລ້ວວ່າໃນຈຳນວນ 178 ເນາະ 78 ຄົນ. ໃນ 178 ຄົນນີ້ ເນື່ອງຈາກວ່າການແກ້ໄຂການຊົດເຊີຍນີ້ບໍ່ໄປບໍ່ມາ ທ່ານປະທານ. ເຈົ້າແຂວງນີ້ກະສອງເຈົ້າແຂວງແຫຼະ ມາຮັບໃຊ້ຮັບຜິດຊອບນີ້ກະບໍ່ທັນໄດ້ ກະໄລ່ເບິ່ງວ່າແຕ່ 2018 ຈົນມາຮອດປັດຈຸບັນນີ້ຫັ້ນນະ ກະບໍ່ເຫັນວ່າບໍ່ທັນໄດ້ແກ້ໄດ້ເນາະ. ສະນັ້ນຈຶ່ງສະເໜີໃຫ້ອົງການກວດກາແຫ່ງລັດນີ້ ສືບຕໍ່ກວດເນາະ ການຊົດເຊີຍ ເພາະວ່າອັນບໍລິສັດນີ້ເພິ່ນກໍຍອມແລ້ວເດ້ວ່າ 10 ລ້ານໂດລາກໍຖືກ 210 ກວ່າຕື້ເນາະ ປະມານຂາດຢູ່ 87 ຕື້. ແຕ່ຢູ່ໃນຈຳນວນດັ່ງກ່າວຫັ້ນ ຂ້າພະເຈົ້າຢາກວ່າ ຢາກໃຫ້ຮອດມືປະຊາຊົນແທ້ໆ ບໍ່ຢາກໃຫ້ວ່າເອົາເງິນດັ່ງກ່າວໄປໄລ່ລຽງໃຫ້ຄະນະສະເພາະກິດລົງເກັບກຳຈ່າຍບໍລິຫານຕ່າງໆເນາະ. ຖ້າວ່າໃນຈຳນວນນັ້ນເອົາໃຫ້ປະຊາຊົນ ເຂົາເຈົ້າກໍຍອມຮັບ ເຂົາວ່າ ຜູ້ແທນເອີຍ ປັດຈຸບັນນີ້ພວກເຮົານີ້ລົງໄປຫາເຂົາເຈົ້ານີ້ ເຂົາບໍ່ຢາກມາແລ້ວເດ້ ເພາະວ່າເຂົາສະເໜີຫຍັງກໍບໍ່ໄດ້ ແລະມາຫາສະພາແຂວງນີ້ກໍຫຼາຍຄັ້ງເນາະ ເຂົາກໍມາເປັນລົດເປັນລົດພຸ້ນໃດ໋ ພວກເຮົາກໍໄດ້ຈັດພາເຂົ້າລ້ຽງຄັກແນ່ ເພື່ອປອບໃຈເຂົາເຈົ້າຫັ້ນແຫຼະ ວ່າແນວໃດກໍຕ້ອງໄດ້ເນາະ. ສະນັ້ນແຫຼະ ຂ້າພະເຈົ້ານີ້ວ່າຢາກສະເໜີໃຫ້ອັນນັ້ນ ອົງການກວດກາແຫ່ງລັດນີ້ສືບຕໍ່ກວດກາຫັ້ນແຫຼະ ການໃຊ້ຈ່າຍ ການເຄື່ອນໄຫວຂອງພະນັກງານອັນດັ່ງກ່າວຫັ້ນເນາະ ວ່າຂອດການຈັດຕັ້ງປະຕິບັດຫັ້ນຊິເຮັດແນວໃດ ເພາະວ່າປະຊາຊົນນີ້ຄອງຄອຍ ຜູ້ປະກອບການຈຳນວນໜຶ່ງນີ້ກະຄອງຄອຍ ເພາະວ່າເຊັນຢັ້ງຢືນບໍລິສັດໂຄງການຫຍັງຕ່າງໆ ກະເຊັນຢັ້ງຢືນໃຫ້ເປັນແຖວ ເປັນໜ້າເຈ້ຍ ສອງໜ້າເຈ້ຍ ແຕ່ວ່າຂອດການຈັດຕັ້ງປະຕິບັດນີ້ກະບໍ່ໄປບໍ່ມາ. ສະນັ້ນກໍຢາກໃຫ້ສະເໜີອັນກວດກາເບິ່ງໃຫ້ມັນລະອຽດຖີ່ຖ້ວນ ເພື່ອຊ່ວຍຫັ້ນແຫຼະເນາະ. ສະເພາະອັນສະພາແຂວງອັດຕະປືພວກເຮົາກໍໄດ້ເຮັດໜ້າທີ່ເຊັ່ນດຽວກັນເນາະ. ໃນກອງປະຊຸມສະໄໝແຕ່ລະຄັ້ງນີ້ກໍໄດ້ສະເໜີ ກະທ່ານເຈົ້າແຂວງກໍຕອບວ່າຊິສຳເລັດເດືອນນັ້ນເດືອນນີ້ ເອົາມາຮອດມື້ນີ້ກໍບໍ່ທັນແລ້ວ. ປະຊາຊົນກໍຍັງສະເໜີຢູ່ເນາະ. ສະນັ້ນລະກະໃຫ້ສືບຕໍ່ເອົາໃຈໃສ່ເນາະ ເພື່ອເຮັດແນວໃດໃຫ້ປະຊາຊົນຫັ້ນໄດ້ຮັບການຊົດເຊີຍຈາກຜົນດັ່ງກ່າວຫັ້ນແຫຼະ. ເພາະວ່າມາຮອດປັດຈຸບັນນີ້ ຜູ້ທີ່ເສຍຊີວິດຄືຂ້າພະເຈົ້າວ່າຫັ້ນແຫຼະ ກໍເສຍໄປນຳຫຼາຍ. ເຂົາເຈົ້າກໍວ່າເສຍ ທັງໆທີ່ວ່າເຄື່ອງຂອງເຂົາເຈົ້າຫັ້ນນະ ສ້າງມາທັງຊີວິດ. ຍົກຕົວຢ່າງວ່າຕົ້ນໄມ້ຊົ່ວຊິໄດ້ໃຊ້ຫັ້ນນະ ກະໄປໝົດ ບັດນີ້ກະມາຕັດຂອງເຂົາເຈົ້າອີກ ຕັດແລ້ວຕັດອີກ. ຊິລົງກວດກາ ແລ້ວກະສະເໜີນັດປະຊາຊົນນີ້ໄປຖ້າຈຸດນັ້ນຈຸດນີ້ ບາງອັນແລ້ວກະ ບາງກອງປະຊຸມສະໄໝສາມັນເທື່ອແລ້ວນີ້ກະ ເຂົາເຈົ້າກະອຸບັດຕິເຫດລົດຕຳ ຍ້ອນວ່າຊິໄປອັນນັ້ນແຫຼະ ອັນຂັ້ນເທິງຊິໄປກວດໄປເຊັກຄືນວ່າຢ້ານຂໍ້ມູນບໍ່ຖືກຕ້ອງຫັ້ນນະ. ໄປຖ້າເຂົາເຈົ້າກໍເຈັບອຸບັດຕິເຫດ ລົດຕຳກະດູກຫັກສອງສາມທ່ອນ ຂວາງນີ້ນະ ຍ້ອນນີ້ ແຕ່ວ່າບໍ່ທັນໄດ້ຮັບການຊົດເຊີຍຈາກບັນຫາດັ່ງກ່າວ. ສະນັ້ນແຫຼະ ຂ້າພະເຈົ້າໃຫ້ສືບຕໍ່ແກ້ ກວດກາຕື່ມ. ຂໍຂອບໃຈ.